ໂອ້ ບໍ່ຮູ້ວ່າມີຫຍັງໃນນີ້ແຫຼະ ຜັກຫຍອກຜັກຫຍ້າ. ອ້າວ ນ້ອງຕຸກຄື ຂອບໃຈ ມີວຽກເຮັດງານທຳແລ້ວເຈົ້ານະ ໃນນີ້. ອ້າວ ກະຊົ່ວລົດດັງ ຊົ່ວ ໄດ້ ໄດ້ ຊ່ຳນີ້ ບໍ່ຄືຕອນນັ້ນດອກ ມີສະຕິ. ຕອນນັ້ນ ບໍ່ ຫຍັງ ກາງລໍໂຣຍລໍ ໄດ້ແລ້ວ ໄດ້ແລ້ວ ໄປ. ໄປນີ້ບໍ່? ໄປຢູ່ຫັ້ນກໍໄດ້. ບໍ່ຫັກຕິ? ບໍ່ຫັກ. ມາຕັດພາບມາທີ່ບ່າວຝົນເນາະ ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານບົງ ເມືອງລະມາມເນາະ ແຂວງເຊກອງ ຂ້າມແດນຈາກເມືອງທ່າແຕງ ແລ້ວກໍມາລົງທີ່ເມືອງລະມາມເນາະ ພີ່ນ້ອງ. ມື້ນີ້ບ່າວຝົນກໍໄດ້ເດີນທາງມາກັບບ່າວເຈັບພຸ້ນແຫຼະ ສອງຄົນເນາະ. ເພາະວ່າຫຼາຍມື້ແລ້ວທີ່ວ່າບ່າວຝົນກໍບໍ່ໄດ້ມາ ແລ້ວກໍບໍ່ໄດ້ໄປຮ່ວມງານນຳທີມງານເນາະ. ບ່າວຝົນກໍຂໍໂທດຂໍອະໄພເນາະ. ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ປ້າ ມື້ນີ້ຂ້າມມາເມືອງລະມາມ ມັນຈະຮ້ອນເນາະ ຮ້ອນກວ່າເມືອງທ່າແຕງເຮົາອີກ. ຫຼາຍໆຄົນໜ້າຈະຄຸ້ນຕາຢູ່ເນາະ ທາງຫຼັງຂອງບ່າວຝົນ. ເພາະວ່າບ່າວຝົນກໍບໍ່ໄດ້ມາດົນແລ້ວ ເປັນເດືອນພຸ້ນແຫຼະ. ນີ້ໆ ເຮືອນ ຫຼາຍໆຄົນໜ້າຈະຄຸ້ນຕາຢູ່ ເຄີຍເຫັນ ແຕ່ວ່າ ສະບາຍດີບ່າວເຈັບ. ມື້ນີ້ກໍເດີນທາງມາກັບບ່າວເຈັບພຸ້ນແຫຼະ. ໄປໃສລະ? ເຮືອນນ້ອງແຕັດເນາະພີ່ນ້ອງ ນ້ອງແຕັດກັບນ້ອງຕຸກເນາະ. ຫຼາຍໆຄົນໜ້າຈະເຄີຍເຫັນ ໂດຍ ນຳຄລິບອ້າຍຕຽງ ຄລິບບ່າວເຈັບ ຄລິບບ່າວຝົນເນາະ ແລ້ວກໍທີມງານ ບາງຄົນກໍໄດ້ຖ່າຍໃຫ້ພໍ່ໃຫ້ແມ່ຜູ້ໃຫຍ່ໃຈບຸນເພິ່ນກໍໄດ້ເບິ່ງຢູ່. ແຕ່ວ່າແຕ່ກ່ອນນ້ອງເພິ່ນປູກເຮືອນຢູ່ນີ້ແຫຼະ. ຂໍໂທດຂໍອະໄພເນາະ ທີ່ວ່າສີອັນນີ້ ນີ້ແຫຼະ ບ່ອນນີ້ແຫຼະ ທີ່ວ່າບ່າວເຈັບບ່າວຝົນກໍໄດ້ມາຖ່າຍໃຫ້ເບິ່ງ. ຈຸດນີ້ແຫຼະທີ່ວ່າເພິ່ນນອນເນາະ. ເບິ່ງສະພາບຕອນເພິ່ນໝາກນີ້ ມັນເປັນອັນໃດບາດນີ້? ຕ່ຳໆ. ແມ່ນ. ຄືເອົາບໍ່ ນີ້ໆ ບ່າວຝົນ ນີ້ສູງສ່ຳນີ້ ສູງສ່ຳນີ້ເດີ. ໂດຍ. ສູງສ່ຳນີ້ ແລ້ວກະຕຽງກໍສູງສ່ຳນີ້. ແມ່ນໆ ຕຽງສ່ຳນີ້ອີກ ສ່ຳນີ້ ສະແດງວ່າຄານເຂົ້າໄປນອນ. ແມ່ນ. ແຮງບັດບາງອອກແຮງແຄບອີກເນາະ. ແຄບ ມັນນ້ອຍ. ມັນນ້ອຍ. ຊິມີຫຍັງນີ້ ມີແຕ່ເລົ້າເຂົ້າອັນນີ້. ຄືອັນນີ້ເພິ່ນ ສາເຫດທີ່ເພິ່ນຍ້າຍເປັນອັນໃດ? ສາເຫດເພິ່ນຍ້າຍບໍ່? ເອົາ ພີ່ນ້ອງລະເອົາເຂົ້າຂຶ້ນບາດນີ້. ໂອ້ ຮອດຍາມເກັບກ່ຽວເນາະ. ເອົາເຂົ້າຂຶ້ນແລ້ວບາດນີ້ ອີຫຍັງເຂົາເອີ້ນວ່າ ມັນຄັນນະນະ. ຕົວຢ່າງເອົາປິວອີຫຍັງ ອັນນີ້ປິວນະ. ມັນຫຼົ່ນມາແຕ່ເທິງອີຫຍັງເນາະ. ມັນກໍບໍ່ໄດ້ຫຼົ່ນ ແຕ່ວ່າອາຍມັນນະ. ອາຍປິວມັນກໍຄັນ. ລືມໄມ. ອາຍມັນນະນະ ເຂົ້າໃຈບໍ່? ໂດຍໆ ຄືເວລາເຮົາອັນນັ້ນນະ. ແມ່ນ. ຄືເຮົາຕີງຈັ່ງຊີ້ ອາຍມັນກໍໄປ. ເຂົ້າໃຈ ເຂົ້າໃຈ. ມັນກໍນັ້ນ ກໍເລີຍຍ້າຍບັດນີ້ ໃຫ້ເຮັດເຮືອນໃໝ່. ຖືວ່າຄອບຄົວນ້ອງແຕັດນີ້ກໍແລກໆກໍແມ່ນບ່າວເຈັບພຸ້ນແຫຼະ ກັບບ່າວຝົນເນາະ. ແມ່ນ ໄດ້ມາ ໄປນຳກັນ ທຳອິດເລີຍ. ມີທຳເອົາ ແຕ່ກໍບໍ່ທັນມີຜູ້ໃຫຍ່ໃຈບຸນຊ່ອຍເທື່ອ. ໂດຍ. ຄືຮູ້ຫັ້ນແຫຼະພີ່ນ້ອງເອີຍ ເຮົາຖ່າຍຄລິບ ຖາມວ່າຢາກຊ່ອຍເຫຼືອ ເຮົາກໍຢາກຊ່ອຍເຫຼືອ. ຄືນ້ອງແຕັດນະ ຖາມວ່າວິວດີບໍ່ ວິວກໍບໍ່ດີ ແຕ່ວ່າເນື່ອງຈາກເຮົາຢາກຊ່ອຍນະ. ໃຈເຮົາຢາກຊ່ອຍເຫຼືອເດ້. ແລ້ວກໍເຮົາຕ້ອງຖ່າຍຄົນມີວິວແດ່ ແລ້ວກໍຖ່າຍຊ່ອຍເຫຼືອແດ່ຫັ້ນນະ. ເພື່ອຫຍັງ? ເພື່ອນ້ຳມູກນ້ຳມັນເຮົາຄືກັນ. ຖ້າບໍ່ມີນ້ຳມູກນ້ຳມັນ ເຮົາຊິບໍ່ສາມາດໄປທາງນີ້ໄດ້. ແມ່ນ. ຄືຕົວຢ່າງວ່າ ຄືບ່າວເຈັບໄປຖ່າຍນ້ອງບອງຫັ້ນແຫຼະພີ່ນ້ອງເອີຍ. ເປັນຫຍັງຄືຖ່າຍນ້ອງບອງຫຍັງ ເຮົາກໍຢາກໄດ້ວິວແດ່ ກໍບໍ່ປະໝາດນ້ອງເພິ່ນ. ເວລາເຮົາຖ່າຍນ້ອງເພິ່ນວິວກໍດີແດ່ ເຮົາກໍ ຕົວຢ່າງມີລາຍໄດ້ ເຮົາຈຶ່ງສາມາດເດີນທາງໄປ. ຄັນຕົວຢ່າງ ໂດຍ ບໍ່ມີວິວ ແລ້ວເຮົາກໍບໍ່ໄດ້ເງິນ ເຮົາກໍບໍ່ສາມາດໄປນະ. ຄືຮູ້ແລ້ວ ບໍ່ເຈັບຖ່າຍລົງນີ້ ຄືນ້ອງແປັດເມື່ອວານກໍ 1000 ປາຍ ມາເບິ່ງກໍບໍ່ໄດ້ຫຍັງ ຕິດ 10 ເລີຍເນາະ. ແມ່ນ ຖ້າເຮົາຊໍ່ຖ່າຍນ້ອງແຕັດອີ່ຫຍັງ ຖ່າຍຄົນທຸກຄົນຍາກ ຖ່າຍວ່າຖ່າຍໄດ້ກໍຖ່າຍໄດ້ ປົກກະຕິເຮົາກໍຖ່າຍນະ ແຕ່ວ່າເຮົາກໍຄິດນ້ຳມູກນ້ຳມັນແດ່ ເຮົາ ໂດຍ ຖ່າຍປົນກັນປະມານນັ້ນແຫຼະ ໂດຍ ໃຫ້ເຮົາລອດແດ່ນະ ພໍໄດ້ເຕີມນ້ຳມູກນ້ຳມັນ ປະມານນັ້ນພີ່ນ້ອງນະ. ແຕ່ວ່າໄປເບິ່ງເຮືອນໃໝ່. ໂດຍ ເພາະວ່າມື້ວານນີ້ ມື້ກ່ອນນັ້ນ ບ່າວຝົນກໍບໍ່ໄດ້ໄປນຳບ່າວເຈັບເນາະ. ໂດຍ ບ່າວຝົນກໍຊິບໍ່ຮູ້ລາຍລະອຽດພໍປານໃດ ມີແຕ່ວ່າໃຫ້ບ່າວເຈັບ ເພາະບ່າວເຈັບເພິ່ນກໍໄດ້ມາຫາແຫຼະ ບາດນີ້ເນາະ. ໂດຍ ຢູ່ໃສເຮືອນໃໝ່ເພິ່ນ ບ່າວເຈັບ ພາໄປແດ່. ພຸ້ນ ໄປ ບ່າວຝົນ. ນີ້ບໍ່ ໂດຍ ເຮືອນເພິ່ນ? ປາດໂທ້ ໄດ້ຫຼັງໃໝ່ແລ້ວພີ່ນ້ອງເອີຍ. ໂຕນີ້ນີ້ ອ້າຍເພິ່ນວ່າເກັບມາ ເກັບ ເກັບ. ໂດຍ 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 ໂດຍ. ປາ ຫຼັງໃໝ່ເນາະພີ່ນ້ອງ. ຫຼັງໃໝ່. ອັນນີ້ເອົາມາແຕ່ພຸ້ນແຫຼະ ແຕ່ເຮືອນເກົ່າພຸ້ນແຫຼະ ຈື່ຢູ່. ເກົ່າເດີ. ໂຕນີ້ນີ້ບ່ອນນ້ຳສາກ ຕົວມັນເຫຼືອຂອງເກົ່າກໍຮູ້ນີ້ ເຮັດໃໝ່ໆ ແຕ່ວ່າຍັງໃຊ້ຕົວເກົ່າຢູ່. ບ່າວຝົນເຫັນທຳອິດຄິດວ່າເຂົາປົກກາເບຍກາເຟ. ຄືທາງບ້ານເຮົານີ້ກໍເຮັດເຂົ້າຕາກກາເຟ. ແມ່ນໆ ຢູ່ໃນ ບໍ່ແມ່ນວ່າອັນນີ້ເນາະພີ່ນ້ອງ ບໍ່ແມ່ນວ່າດູຖູກ ອັນນີ້ບ່າວຝົນຄິດໃນໃຈນະ ເພາະວ່າບໍ່ຄິດວ່າຊິເປັນເຮືອນອັນນີ້. ໂດຍ. ປ້າ ຝົນຄິດວ່ານີ້ເຂົາຍ້າຍໄປເຮັດເຮືອນກໍ່ແລ້ວບໍ່? ອັນໃດຈັ່ງວ່າໄປເບິ່ງພຸ້ນແຫຼະ ບໍ່ເຫັນ ແຕ່ວ່າບໍ່ເຈັບກໍບໍ່ບອກເທື່ອເນາະວ່າອັນນີ້ ໂດຍ ເປັນເຮືອນນ້ອງເພິ່ນ. ເຂົ້າໄປບາດນີ້ ນີ້ ສະບາຍດີເດີ ສະບາຍດີເນາະ. ສະບາຍດີແມ່ ເຮັດຫຍັງ? ລ້າງຖ້ວຍ. ໂອ້ ລ້າງຖ້ວຍຢູ່ນີ້ເລີຍບໍ່? ໂອ້ ພີ່ນ້ອງເອີຍ ລືມ ລືມອັນນີ້ບໍ່? ລືມຊື້ຖ້ວຍ. ໂອ້ ນັ້ນແຫຼະ ເອົາແມ່. ໂອ້ ຮ້ອນ ຮູ້ສຶກວ່າຮ້ອນຂອງມັນ. ຮ້ອນ ບໍ່ເວົ້າ ເອົາເລີຍ. ປາໂທ້ ບໍ່ຢາກໃຫ້ເວົ້າເນາະ ຄວາມຮ້ອນ. ເອົາ ນີ້ເລີຍນີ້ ບ່າວຝົນມາຈັບກ້ອງໃຫ້ນີ້ ຢືນເບິ່ງ ຕິດຫົວເລີຍ. ຮ້ອນຫຼືບໍ່ຮ້ອນເບິ່ງ. ຮ້ອນ ຮ້ອນ ຢູ່ບໍ່ຮອດຊົ່ວໂມງ. ບໍ່ຮອດຊົ່ວໂມງເນາະ. ເຮັດຫຍັງ? ລ້າງຖ້ວຍ. ຫອຍອັນນີ້ເອົາມາໃສນີ້? ໄປເກັບແຕ່ນາ ນາເຂົາ. ໂອ້ ອີ່ຫຍັງ ເບິ່ງຊິນັ່ງກ່ອນ ຂໍອະນຸຍາດ. ສະບາຍດີເດີ. ສະບາຍດີ. ໃສ່ ນັ່ງນີ້ນຳກັນກໍໄດ້ໄໝ? ຈື່ອ້າຍຢູ່ບໍ່? ຈື່. ບໍ່ໄດ້ມາດົນແລ້ວເດ້ ເປັນປີພຸ້ນແຫຼະ ຂ້າມແຕ່ປີ 25 ມາ ຢານີ້ ເດັກນ້ອຍຍ່າງເຂົ້າມານີ້ ແລ່ນມາຊະ. ຖາມຮອດໃສລະບັກຫຍ້າ ຈື່ອ້າຍຢູ່ບໍ່? ຈື່. ນ້ອງຕຸກ ຈື່ອ້າຍບໍ່? ແມ່ຈື່ບໍ່? ຈື່. ຜູ້ນີ້ຈື່ຢູ່ຕິຫະ? ຈື່. ນີ້ແຫຼະມາທຳອິດ ມາບຸກເບີກ ບຸກເບີກແຕ່ບໍ່ໄດ້ຊ່ອຍ ບຸກເບີກກະສ່ຳ ມານຳກັນ ແມ່ນ ບ່າວຝົນພ້ອມກັນ. ທີ່ຈິງບ່າວຝົນກໍບໍ່ໄດ້ຮູ້ເນາະ ທຳອິດ ແຕ່ວ່າທາງບ່າວເຈັບເພິ່ນຊວນກັນມາ. ມີຄົນບອກ. ນ້ອງຕຸກ ນ້ອງຕຸກ ນ້ອງແຕັດ ແລ້ວກໍທາງແມ່ເພິ່ນເນາະ. ອ້າຍຊື່ຫຍັງ? ບ່າວຝົນ. ຖືວ່າຈື່ຢູ່ ຄັນວ່າບ່າວຝົນ. ເຮັດຫຍັງແດ່ມື້ນີ້? ໄປໃສມື້ນີ້? ບໍ່ໄດ້ຮຽນບໍ່? ບໍ່. ມາແຕ່ເກັບຫອຍ. ເກັບຫອຍ ພວກເພິ່ນ ໄປເກັບຫອຍ. ເສັງແລ້ວເດ້. ເສັງແລ້ວ ເສັງແລ້ວຕິ? ໂດຍ. ໄດ້ຢູ່ບໍ່? ໄດ້. ໄດ້ທີໜຶ່ງ. ທີຮ້ອຍ ທີຮ້ອຍບໍ່? ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ຄິດວ່າບໍ່ທັນກິນເຂົ້າເພນ ເຮົາກໍບໍ່ໄດ້ຊື້ອີ່ຫຍັງມາຊ້ຳເນາະ. ຊື້ເຂົ້າ ຊື້ເຂົ້າສານມາໃຫ້ທາງນ້ອງເພິ່ນ. ປ້າ ບ້ານໃໝ່ກັບບ້ານເກົ່າໂຕໃດດີກວ່າ? ຢາກໄດ້ແບບໃດ ແບບເກົ່າບໍ່ ຫຼືແບບໃໝ່ນີ້? ແບບໃໝ່. ແບບໃໝ່ ດີກວ່າ ມັນໃຫຍ່ແດ່. ແບບນີ້ດີກວ່າເນາະ. ຖືວ່າດີລະ ດີກວ່າເກົ່າຫັ້ນນະ ສຳລັບບ່າວຝົນ. ດີຫາກ ຄັນຝົນຕົກນີ້ກໍຍາກຄືກັນ ນ້ຳມັນຮົ່ວ. ຕົກຢູ່ບໍ່ໄດ້ດອກ. ພາລະນາເບິ່ງ. ຮ້ອນອີກກໍຢູ່ບໍ່ໄດ້ອີກນີ້ ນອກຈາກກາງຄືນພຸ້ນລະຈັ່ງຢູ່ໄດ້. ຊິເຂົ້າຢູ່ໃນນີ້ກໍບໍ່ໄດ້ພຸ້ນແຫຼະ ອອກໄປຢູ່ນອກ. ຜູ້ໃດເຮັດໃຫ້ນີ້? ລູກເຂີຍເຮົາ ລູກເຂີຍຕາບອດມາເຮັດໃຫ້. ອັນບໍ່ ອ້າຍຜູ້ນັ້ນບໍ່? ແມ່ນ. ຜູ້ທີ່ເຮົາເຄີຍໄປ. ແມ່ນແຫຼະ. ໄປຖ່າຍ. ໂອ້ ເພິ່ນເຮັດໃຫ້. ຜູ້ດຽວເພິ່ນເລີຍ? ສອງຄົນ. ສອງຄົນ ມີແຕ່ຄົນຕາບອດໝົດສອງ. ອ້າວ ສະໄໝເປັນແນວນີ້ບັດນີ້. ລູກເຂີຍເບິດສອງ? ລູກເຂີຍໝົດສອງ. ລູກເຂີຍກໍບໍ່ແມ່ນວ່າລູກເຂີຍແບບ ບໍ່ແມ່ນລູກເຂີຍເຮົາ ລູກເຂີຍຂອງນ້ອງສາວຂອງຜົວ. ແຕ່ວ່າເຮົາແບບ ລູກ ທຳນຽມບ້ານເຮົາຫັ້ນນະ ແບບໃຫ້ກຽດເອີ້ນລູກເຂີຍເນາະ ພີ່ນ້ອງ. ແຕ່ບ່າວຝົນນີ້ກໍຮ້ອນນະ ແຕ່ກໍບໍ່ເປັນຫຍັງ ຢູ່ໄດ້. ຈັກເດືອນແລ້ວມາຢູ່ນີ້ ຍ້າຍມາຢູ່ນີ້? ຈັກໄດ້ລະບໍ່ ເດືອນໜຶ່ງບໍ່ໄດ້ນະ. ໃໝ່ໆນີ້. ເປັນຫຍັງບ່ອນເກົ່າຄືບໍ່ຢູ່ ມັນເປັນແນວໃດ? ຢູ່ບໍ່ໄດ້ແລ້ວ ແນວເຂົາປະເຂົ້າ. ອໍ ເພິ່ນເກັບກ່ຽວແລ້ວ ແລ້ວກໍເອົາເຂົ້າຂຶ້ນເລົ້າ. ແມ່ນ. ຢູ່ບໍ່ໄດ້. ແມ່ນແຫຼະ ຄັນຢູ່ຫັ້ນ ຄັນຈົນເປັນຕຸ່ມເລັກນ້ອຍນີ້. ພາກັນອອກມານີ້ ໃຫ້ເພິ່ນເຮັດໃຫ້. ປາໂທ້ ຖືວ່າບ່າວຝົນບໍ່ເຄີຍເຫັນເດ້ແບບນີ້. ແມ່ນ. ຕອນນັ້ນ ຕອນມາຫານ້ອງທຳອິດກໍບໍ່ເຄີຍເຫັນອີກແຫຼະ. ມາມື້ນີ້ອີກກໍບໍ່ເຄີຍເຫັນອີກ ແບບນີ້ນະ. ມີແຕ່ແປກໆຫັ້ນນະ ຄືວ່າແລ້ວກໍມີໃຜດອກຢາກຢູ່ແນວນີ້ນະ. ໃຜກໍຢາກຢູ່ບ່ອນດີໆຫັ້ນແຫຼະ ແຕ່ວ່າຄືວ່າແຫຼະ ວາສະໜາຄົນເຮົາມັນບໍ່ຄືກັນ. ໄປເອົາເຂົ້າ. ມື້ນີ້ທາງອ້າຍເຈັບ ບ່າວເຈັບ ແລ້ວກໍບ່າວຝົນ ກໍໄດ້ມີເຂົ້າຈາກຜູ້ໃຫຍ່ໃຈບຸນ ເພິ່ນໄດ້ຝາກມາໃຫ້ທາງຄອບຄົວນ້ອງແຕັດກັບນ້ອງຕຸກຫັ້ນແຫຼະ. ຂອບໃຈບ່າວເຈັບ ບ່າວຝົນ. ໄປ ບ່າວເຈັບໄປເອົາເລີຍ ໄປນ້ອງໄປ. ໂອ້ ບໍ່ຮູ້ວ່າມີຫຍັງໃນນີ້ແຫຼະ ຜັກຫຍອກຜັກຫຍ້າ. ອ້າວ ນ້ອງຕຸກຄື ຂອບໃຈ. ມີວຽກເຮັດງານທຳແລ້ວເຈົ້ານະ ໃນນີ້. ອ້າວ ກະຊົວລົດດັງ ຊົວ ໄດ້ ໄດ້ ຊ່ຳນີ້ ບໍ່ຄືຕອນນັ້ນດອກ ມີສະຕິ. ຕອນນັ້ນ ເຮັດກິນບໍ່? ຫຍັງ? ກາງລໍໂຣຍລໍ. ໄດ້ແລ້ວ ໄດ້ແລ້ວ ໄປ. ໄປນີ້ບໍ່? ໄປຢູ່ຫັ້ນກໍໄດ້. ບໍ່ຫັກຕິ? ບໍ່ຫັກ. ປະນີ້ກ່ອນແມ່ ຢູ່ນີ້ ນີ້ກໍໄດ້. ປະນີ້ ບ່າວຝົນຊິເອົາອອກມາ. ນີ້ມານັ່ງບ່ອນເກົ່າ. ແມ່ນ້ຳ. ກິນເອັມຮ້ອຍເມື່ອກີ້ນີ້ ໄອຂຶ້ນບັດນີ້. ທັງເມື່ອຍທັງຮ້ອນນະບັດນີ້ ມັນຄັບເດ້. ອັນນີ້ຮູ້ຢູ່ຕິ? ຮູ້ບໍ່ນີ້? ຮູ້ຢູ່ບໍ່ວ່າຊິເຮັດຫຍັງນີ້? ເຮັດຫຍັງ? ວ່າເຈັບເພິ່ນໄດ້ອັນນີ້ຕິ? ນີ້ ນີ້ເຮັດຫຍັງ? ບອກໂລດແມ່. ເຮັດອັນນັ້ນ ເຮັດສວນ ເຮັດນານຜັກ ສວນ. ກິດຈະກຳແຕ່ລະມື້ ແຕ່ຕື່ນເຊົ້າມາແລ້ວກໍນີ້ແຫຼະ ຈະນ້ອຍຊິບອກ ຕະນາງ ຫຼືວ່າຕະຂ່າຍຫັ້ນແຫຼະ ເຮົາລ້ອມຮົ້ວເດ້ ບໍ່ໃຫ້ສັດ ຫຼືວ່າໄກ່ເຂົ້າມາກິນຜັກກິນຫຍ້າຢູ່ຫັ້ນແຫຼະ. ຄືດ່າງໜ້າຈະພໍຢູ່ ພໍຢູ່. ຈັກແມັດດິນເນາະ? ຕະຫຼາດຍັງໄປເບິ່ງນະ. ນີ້ ນີ້ ແມັດ 5 ຄວາມສູງ ແມັດ 5 ເນາະ. ບັດຍາວບໍ່ມີເນາະ ເພິ່ນບໍ່ໄດ້ລະບຸໄວ້. ສວນໄກ່ສຳເລັດຮູບ ອວນໄກ່. ອັນນີ້ຈະແມ່ນອຸປະກອນອັນນີ້ເບິດເລີຍພີ່ນ້ອງ ທີ່ວ່າທາງບ່າວເຈັບແລ້ວກໍບ່າວຝົນໄດ້ຊື້ມາເພື່ອໃຫ້ນ້ອງລ້ອມຮົ້ວເຮັດນານຜັກ ນານຜັກສວນຄົວຫຼັງບ້ານປະມານນີ້ແຫຼະ. ແຕ່ອັນນີ້ຈັກຊິຫຼັງບ້ານບໍ່ ເພິ່ນເອີ້ນກໍບໍ່ຮູ້ຄືກັນ ມັນໄກ ມັນຫຼັງບ້ານ ສວນຄົວກັນກະ. ອັນນີ້ກໍຄືພັນຜັກ ຫຼືວ່າມັນແນວຜັກປະມານນັ້ນ ແນວຜັກ. ສະບາຍ ປູກກິນເອງ. ໂດຍ ເຮົາບໍ່ມີເງິນໄປຊື້ທີ່ເພິ່ນຂາຍຫັ້ນນະ. ພໍດີທາງບ່າວເຈັບ ແລ້ວກໍທາງຜູ້ໃຫຍ່ເພິ່ນແຫຼະ ທາງບ່າວເຈັບກໍໄດ້ຊື້ແນວຜັກ ແລ້ວກໍໃຫ້ນ້ອງໆ ຫຼືວ່າໃຫ້ແມ່ເພິ່ນແຫຼະ ໂດຍ ປູກເອົາໄວ້ກິນເອງ. ເຮົາບໍ່ມີຂອງກິນ ບໍ່ຕ້ອງໄປຊື້ຫັ້ນນະ ເຮົາບໍ່ມີເງິນໄປຊື້ ຍາມຜັກໃຫຍ່ເຮົາກໍເດັດກິນ. ເຫື່ອແຕກ ຮອດ. ອັນນີ້ແນວຜັກຫຍັງ ໝາກຖົ່ວ ອັນນີ້ເບິ່ງ ຈັບເອົາ ຈະຈັບນີ້ ໝາກຖົ່ວເນາະພີ່ນ້ອງ. ອັນນີ້ໝາກເຜັດ ຫຼືວ່າໝາກພິກຫັ້ນແຫຼະ ໝາກພິກກະຫຼຽງ. ອັນນີ້ຜັກຫອມ ຫອມບົວ ຜັກບຸ້ງ ຫຼືວ່າຜັກບົ້ງ ບົ້ງ ໝາກເຂືອ ສາມຊິປູກບັດນີ້ ແຕ່ບໍ່ຮູ້ມັນຊິເກີດຫຼືບໍ່. ຄັນວ່າເຮົາດຸຫົດ ຮັກສາບົວລະບັດ ມັນກໍຈະເກີດຢູ່ ໜ້າຈະເກີດ. ເຮົາຫົດນ້ຳ ມີຕິນ້ຳຢູ່ ມີ. ອັນນີ້ຜັກກວາງຕຸ້ງ ບໍ່ແມ່ນ ຜັກຄະນ້າບໍ່ ຜັກກາດ ຜັກຄະນ້າ ປະມານນີ້ແຫຼະ ຜັກກາດດອກ. ອັນນີ້ໝາກຖົ່ວ ຮູ້ບໍ່ແນວຫຍັງ? ຜັກຫອມປ້ອມ. ສະແດງວ່າເຄີຍປູກແລ້ວ. ເຄີຍ. ບໍ່ຍາກເລີຍຊັ້ນ. ຄັນວ່າເຄີຍປູກແລ້ວກໍ ຂໍແຕ່ເຮົາດຸ ຂຸດ ດຸຫັ້ນແຫຼະ. ບ່າວຝົນກໍບໍ່ຮູ້ລາຍລະອຽດ ເພາະວ່າວິທີປູກຜັກຫັ້ນນະ ເພາະບ່າວຝົນກໍບໍ່ເຄີຍປູກຜັກເທື່ອເນາະ. ກໍຄືຢູ່ເຮືອນມີແຕ່ນ້ອງມີແຕ່ແມ່ແລ້ວປູກຢູ່ຫັ້ນ. ຖ້າວ່າແມ່ເຄີຍປູກກໍດີ. ເຄີຍ ມີວິຊາເລີຍເດ້ ມີທິດສະດີແລ້ວກໍສະບາຍ ສອນລູກນີ້ປູກນຳກັນ. ຂໍໃຫ້ເພິ່ນມີວຽກເຮັດ ມີກິດຈະກຳແຕ່ລະມື້. ຕື່ນເຊົ້າມາກໍຫົດຜັກ ປູກຜັກ ແລງມາກໍຄືເຮັດຄືກັນ. ອ້າວ ຈະຖືນີ້ ອັນນີ້ຜັກຫຍັງຮູ້ບໍ່? ຜັກຊີ. ອັນເດ ສະແດງວ່າລາວມີພື້ນຖານແລ້ວພີ່ນ້ອງ ເຮົາບໍ່ອຸກແລ້ວຊະ. ອ້າວ ຊື້ໃຫ້ນີ້ບໍ່ໄດ້ ບໍ່ແມ່ນວ່າຊື້ແລ້ວກະມາແກະກິນໃນມັນເດ້ ບໍ່ແມ່ນເດ້ ເດີນ້ອງຕຸກເດີ ເອົາໄປປູກ. ນ້ອງແຕັດ ນ້ອງແຕັດ ນ້ອງຕຸກ ເອົາໄວ້ປູກເດ້ ແມ່ນເອົາໄວ້ກິນໃນ ຄືໃນຕາເວັນ ໄປຄົວກິນ. ພໍດີ ສົມມຸດວ່າຊິເລີ່ມປູກເມື່ອໃດ ຄິດໄດ້ບໍ່? ໂອ້ ເຮົາຂຸດແລ້ວ ສວນ ຫາກຍັງບໍ່ທັນ ຂຸດແລ້ວບໍ່? ອໍ ຂຸດແລ້ວ. ພໍດີເດືອນໜ້າ ບ່າວຝົນກັບບ່າວເຈັບ ຄັນວ່າໄດ້ມາ ກໍຕ້ອງໄດ້ມາແຫຼະ ຊິມາກິນເລີຍ ຊິມາເດັດກິນຈັກດອກໜຶ່ງ. ແຕ່ວ່າບ່າວຝົນມັກສຸດແມ່ນຜັກອັນນີ້ ຜັກຫອມ. ຢຸດກ່ອນ ບ່າວເຈັບ. ໂອເຄເນາະ ພີ່ນ້ອງ ຖືວ່າບ່າວຝົນແລ້ວກໍບ່າວເຈັບກໍໄດ້ເອົາເຄື່ອງມາມອບໃຫ້ທາງຄອບຄົວນ້ອງແຕັດກັບນ້ອງຕຸກເປັນທີ່ຮຽບຮ້ອຍ ແລ້ວກໍເຄື່ອງອັນນີ້ກໍເປັນເຄື່ອງຂອງຜູ້ໃຫຍ່ພຸ້ນລະ ຢູ່ສະຫະລັດອາເມລິກາ. ໂດຍ ໂດຍ. ລາວຊື່ອ້າຍເຄນນີ. ອ້າຍເຄນນີເດີ ອ້າຍເຄນນີ. ລາວຊ່ອຍເຫຼືອນ້ອງ ລາວເອົາເຂົ້າ ຊື້ເຂົ້າມາໃຫ້ສອບໜຶ່ງ ແລ້ວກະຈະເປັນອັນນີ້ ແລ້ວກະແນວຜັກຕ່າງໆ ແຫຼະ ທີ່ວ່າອ້າຍໄດ້ໃຫ້ນ້ອງເບິ່ງຫັ້ນແຫຼະ ແລ້ວກະສອບເຂົ້າສານສອບໜຶ່ງ. ໂດຍ ໂດຍ. ອ້າຍເຄນນີ ຖືວ່າທາງອ້າຍເພິ່ນກະໄດ້ມອບໝາຍ ແລ້ວກະໄດ້ໃຫ້ບ່າວເຈັບ ແລ້ວກະບ່າວຝົນເນາະ ມາເປັນສະພານບຸນໃຫ້ນ້ອງເພິ່ນ. ມີແຕ່ວ່າໃຫ້ແມ່ ແລ້ວກະນ້ອງໆ ຂອບອົກຂອບໃຈທາງອ້າຍເພິ່ນ ອ້າຍເຄນນີ. ໂດຍ. ຂອບໃຈເປັນຢູ່ຕິ? ເປັນ. ໂດຍ ເອົາ ເປັນ ຂອບໃຈ. ຂອບໃຈອ້າຍເພິ່ນ. ເອົາ ໃຫ້ແມ່ຂອບໃຈກ່ອນກໍໄດ້. ເປັນຢູ່ຕິ? ໄດ້ແລ້ວ ຕາມຄວາມຮູ້ສຶກແມ່ແຫຼະ ຂອບໃຈ. ຂອບໃຈເດີ ອ້າຍຈິນນີທີ່ມາຊ່ວຍລູກຂ້ານ້ອຍນີ້ ໃຫ້ຢູ່ດີມີແຮງ ບໍ່ໃຫ້ເຈັບບໍ່ໃຫ້ເປັນ ໃຫ້ ຈັກໂມງຕິ ເວົ້າໂລດ ໃຫ້ໄດ້ເງິນໝື່ນ ໄດ້ເງິນລ້ານ ໃຫ້ ໂດຍ ສຸຂະພາບເຂັ້ມແຂງ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ຈະເລີນ ຈະເລີນ ສາທຸ ສາທຸ. ເອົາໃຫ້ນ້ອງຕຸກ ນ້ອງແຕັດເປັນຢູ່ຕິ ຂອບອົກຂອບໃຈຜູ້ໃຫຍ່ເພິ່ນ ອ້າຍເຄນນີເດີ. ໂດຍ. ເອົາແມ່ໃຫ້ນ້ອງເພິ່ນ ຊົງເສື້ອກະໜ້າຈະມີຢູ່ຍັງເນາະ ນຳບ່າວເຈັບກັບບ່າວຝົນ. ເອົາ ຂອບໃຈອ້າຍເພິ່ນ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ທີ່ຊື້ເຂົ້າໃຫ້ຫຼານ. ໂດຍ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄດ້ເງິນ ໄດ້ເງິນລ້ານ ໄດ້ເງິນໝື່ນ. ໂດຍ ໂດຍ. ໃຫ້ຢູ່ດີມີແຮງ. ໂດຍ. ສາ ສາທຸ ສາທຸ. ນະມັດສະການ. ໂອ້ ຮ້ອນເນາະພີ່ນ້ອງ. ໂອເຄເນາະພີ່ນ້ອງ. ອອກກ່ອນເນາະ. ອອກກ່ອນ. ຢ່າຂຶ້ນ ມັນຊິເພເດ້. ມັນຊິເພ ຈະໄດ້ລົ້ມເບິດ. ອັນນີ້ບ່າວເຈັບບ່າວຝົນ. ໂດຍ ໂດຍ ໂດຍ. ມາຊ່ວຍ. ໂດຍ ໂດຍ. ພວກນ້ອງພວກນຸ່ງຢູ່ນີ້. ເຫື່ອແຕກ ເຫື່ອແຕກນະ ພຸ້ນເຕັມຄໍແລ້ວ. ໄປ ທາງນີ້ເຊັດເອົາ ເຊັດເອົາຢູ່. ຈະຖ່າຍບໍ່? ເອົາ ໂອເຄເນາະພີ່ນ້ອງ. ກ່ອນອື່ນໝົດ ບ່າວຝົນຂໍຂອບໃຈທາງບ່າວເຈັບເນາະ ທີ່ວ່າໄດ້ຊັກຊວນບ່າວຝົນມານີ້ແຫຼະ ມາຊ່ອຍເຫຼືອທາງນ້ອງແຕັດ ແລ້ວກະ ແລ້ວຂອບອົກຂອບໃຈທາງອ້າຍເຄນນີເນາະ ທີ່ວ່າໄດ້ໄວ້ເນື້ອເຊື່ອໃຈທາງບ່າວຝົນ ແລ້ວກະບ່າວເຈັບເນາະ ທີ່ໃຫ້ບ່າວຝົນ ບ່າວເຈັບມາເປັນສະພານບຸນໃນຄັ້ງນີ້ເນາະ. ບ່າວຝົນຂໍອວຍພອນໃຫ້ທາງອ້າຍເຄນນີ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງການປາດຖະໜາ ຫຼືວ່າເຮັດການງານອັນໃດ ເຮັດທຸລະກິດອັນໃດ ກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນທີ່ການງານຕ່າງໆ ຂໍໃຫ້ອາຍຸໝັ້ນຂວັນຍືນເດີ ເບິດຄອບເບິດຄົວເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າບ່າວຝົນກໍຊິຂໍຈົບຄລິບ ແລ້ວກໍມີແຕ່ວ່າໄປຕິດຕາມເບິ່ງທາງຊ່ອງບ່າວເຈັບ ເພິ່ນກໍຊິຖ່າຍຕໍ່ຈາກບ່າວຝົນເນາະພີ່ນ້ອງ. ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.